ຕໍ່ຈາກຄລິບທີ່ແລ້ວພີ່ນ້ອງເອີຍ ທາງວາລາກະພໍດີໄດ້ພົວພັນກັບທາງຊ່າງເພິ່ນໄດ້ລຽບຮ້ອຍແລ້ວພີ່ນ້ອງເອີຍເນາະ. ກະຫາຊ່າງມາຊ່ວຍເນາະ ມາຊ່ວຍທາງເອື້ອຍບົວສີເພິ່ນພີ່ນ້ອງເອີຍ. ແລ້ວກະຊ່າງກະຜູ້ທີ່ເພິ່ນເຄີຍຕອກອັນນີ້ໃຫ້ລະບໍ່? ໂອ້ ໂດຍ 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 ໂດຍ. ເອົ້າ ນີ້ແຫຼະພີ່ນ້ອງເອີຍ ສອງຄົນ. ສະບາຍດີເດີ ສະບາຍດີຊ່າງ. ກະພໍດີຊິຂໍຈ້າງຂໍວານນຳຊຸມເຈົ້ານີ້ແຫຼະ ຕັ້ງຈ້າງຕັ້ງວານເດີ ຊ່ວຍລາວແດ່ເດີ ກະໃນມູນຄ່າ 2 ລ້ານພີ່ນ້ອງເນາະ. ໃນທີ່ສຸດທາງວາລາກະໄດ້ຊ່າງຮຽບຮ້ອຍແລ້ວເນາະ. ເອົາ ຂອບອົກຂອບໃຈເດີຊ່າງເດີ. ກະສະດວກສະບາຍມື້ໃດຊິລົງມື? ໂອ້ ແລ້ວບຸນນັ້ນໃນບ້ານນີ້ເນາະ. ແລ້ວບຸນແລ້ວກໍຊິມາເຮັດເລີຍ. ໂອເຄ ສະນັ້ນແລ້ວບຸນກໍພາກັນມາເຮັດໂລດເດີ. ເອົາ ເຮົາກໍຝາກໄວ້ນຳຊຸມເຈົ້າແຫຼະເດີ ເຮັດໃຫ້ລາວແດ່ ກະຢ້ານຝົນມັນຕົກພີ່ນ້ອງເອີຍເນາະ. ເອົາ ໂອເຄເດີຊ່າງເດີ ວາລາຊິໄປສຳຫຼວດເບິ່ງອີກທີໜຶ່ງພີ່ນ້ອງເອີຍ. ນີ້ ໃນເລື່ອງຂອງຊ່າງກະ ວາລາກະໄດ້ສັ່ງດິນບລັອກມາພີ່ນ້ອງເອີຍ. ດິນບລັອກນີ້ກໍຄືຊິລຽງສອງກ້ອນພີ່ນ້ອງ ລຽງຄູ່ມາແລ້ວກໍໃສ່ເຫຼັກເນາະພີ່ນ້ອງເນາະ. ເຫຼັກຄືໄປເຮັດເປັນຄານນອກພີ່ນ້ອງເອີຍ ຄານນີ້ ສ່ຳງົບເຮົາມີພີ່ນ້ອງເອີຍເນາະ ງົບປະມານມັນບໍ່ຫຼາຍພີ່ນ້ອງເອີຍ. ອ້າວ ໂອເຄພີ່ນ້ອງເອີຍເນາະ ຕໍ່ຈາກຄລິບທີ່ແລ້ວພີ່ນ້ອງເອີຍ ທາງວາລາກະພໍດີໄດ້ພົວພັນກັບທາງຊ່າງເພິ່ນໄດ້ລຽບຮ້ອຍແລ້ວພີ່ນ້ອງເອີຍເນາະ. ກະຫາຊ່າງມາຊ່ວຍເນາະ ມາຊ່ວຍທາງເອື້ອຍບົວສີເພິ່ນພີ່ນ້ອງເອີຍ. ແລ້ວກະຊ່າງກະຜູ້ທີ່ເພິ່ນເຄີຍຕອກອັນນີ້ໃຫ້ລະບໍ່? ໂອ້ ໂດຍ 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 ໂດຍ. ເອົ້າ ນີ້ແຫຼະພີ່ນ້ອງເອີຍ ສອງຄົນ. ສະບາຍດີເດີ ສະບາຍດີຊ່າງ. ກະພໍດີຊິຂໍຈ້າງຂໍວານນຳຊຸມເຈົ້ານີ້ແຫຼະ ຕັ້ງຈ້າງຕັ້ງວານເດີ ຊ່ວຍລາວແດ່ເດີ ກະໃນມູນຄ່າ 2 ລ້ານພີ່ນ້ອງເນາະ. ຄຳວ່າທາງວາລາກະຂາດເຫຼືອອີ່ຫຍັງກະຈັ່ງວ່າກັນໃໝ່ ທາງຊ່າງເພິ່ນວ່າຈັ່ງໃດກະເນາະ. ເອົ້າ ເພາະວ່າງົບເຮົາມັນກໍບໍ່ຫຼາຍພີ່ນ້ອງເອີຍ ໃນທີ່ຈິງມັນກະມີງົບຢູ່ປະມານ 3 ລ້ານ ແຕ່ວ່າຢ້ານເຄື່ອງມັນຂາດນີ້ແຫຼະພີ່ນ້ອງເອີຍ. ອີກ 2 ລ້ານກໍຈະໄດ້ແບ່ງອອກມາໃຫ້ຊ່ວຍຊຸມເພິ່ນເນາະ. ອັນນີ້ກໍເປັນງົບປະມານຂອງທາງເອື້ອຍລິຊາເນາະ ເຫຼືອຈາກທາງພຸ້ນແຫຼະພີ່ນ້ອງເອີຍ ຊ່ອຍແມ່ເຖົ້າໄທພີ່ນ້ອງເອີຍ ເພິ່ນກໍໃຫ້ດຶງມາໃສ່ໂຕນີ້ເນາະພີ່ນ້ອງເອີຍ. ກໍຕ້ອງຂອບບຸນຂອບຄຸນທາງເອື້ອຍລິຊາເພິ່ນພີ່ນ້ອງເອີຍ. ໃນທີ່ສຸດທາງວາລາກໍໄດ້ຊ່າງຮຽບຮ້ອຍແລ້ວເນາະ. ເອົາ ຂອບອົກຂອບໃຈເດີຊ່າງເດີ. ກໍສະດວກສະບາຍມື້ໃດຊິລົງມື? ໂອ້ ແລ້ວບຸນນັ້ນໃນບ້ານນີ້ເນາະ. ແລ້ວບຸນແລ້ວກໍຊິມາເຮັດເລີຍ. ໂອເຄ ສະນັ້ນແລ້ວບຸນກໍພາກັນມາເຮັດໂລດເດີ. ເອົາ ເຮົາກໍຝາກໄວ້ນຳຊຸມເຈົ້າແຫຼະເດີ ເຮັດໃຫ້ລາວແດ່ ກະຢ້ານຝົນມັນຕົກພີ່ນ້ອງເອີຍເນາະ. ເອົາ ໂອເຄເດີຊ່າງເດີ ວາລາຊິໄປສຳຫຼວດເບິ່ງອີກທີໜຶ່ງພີ່ນ້ອງເອີຍ. ນີ້ ໃນເລື່ອງຂອງຊ່າງກະ ວາລາກະໄດ້ສັ່ງດິນບລັອກມາພີ່ນ້ອງເອີຍ. ດິນບລັອກນີ້ກໍຄືຊິລຽງສອງກ້ອນພີ່ນ້ອງ ລຽງຄູ່ມາແລ້ວກໍໃສ່ເຫຼັກເນາະພີ່ນ້ອງເນາະ. ເຫຼັກຄືໄປເຮັດເປັນຄານນອກພີ່ນ້ອງເອີຍ ຄານນີ້ ສ່ຳງົບເຮົາມີພີ່ນ້ອງເອີຍເນາະ ງົບປະມານມັນບໍ່ຫຼາຍພີ່ນ້ອງເອີຍ. ອັນນີ້ງົບນີ້ກະບິແບ່ງຈາກແມ່ເຖົ້າໄທພີ່ນ້ອງເອີຍເນາະ ເພື່ອຊິໄດ້ ກໍເລີຍແບ່ງເອົາມາໃຊ້ຂອງທາງເອື້ອຍບົວສີພີ່ນ້ອງເອີຍເນາະ. ແລ້ວກໍໃຫ້ເພິ່ນລຽງຕີຄູ່ມານີ້ເນາະພີ່ນ້ອງເອີຍເນາະ. ແຕ່ວ່າຢ້ານບລັອກບໍ່ພໍອີກພີ່ນ້ອງເອີຍ ຫຼືວ່າແນວໃດ ເພາະວ່າເຮົາສັ່ງມາຄ່າວໆ 100 ໜຶ່ງພີ່ນ້ອງເອີຍ ສັ່ງ 100 ກ້ອນເນາະ ລຽງຕີຄູ່. ຖ້າວ່າເອົາແນ່ໆ ບໍ່ຮູ້ວ່າຊິພໍຫຼືບໍ່ພີ່ນ້ອງເອີຍ ເຮົາຕ້ອງລໍລຸ້ນນຳກັນພີ່ນ້ອງເອີຍ ບລັອກນີ້ ຫຼືວ່າ 100 ປາຍເນາະ ຫຼືວ່າແນວໃດພີ່ນ້ອງເອີຍ. ນີ້ກະຊິໃຊ້ບລັອກອ້ອມໄປນີ້ເບິດເລີຍພີ່ນ້ອງເອີຍ. ຖ້າບລັອກບໍ່ພໍກໍບໍ່ລະ ກໍຈຳເປັນຕ້ອງຈົກເອົາເງິນໃນສ່ວນທີ່ນີ້ແຫຼະພີ່ນ້ອງເອີຍ ງົບປະມານໃນສ່ວນທີ່ມັນເຫຼືອ. ໂອ້ຍ ກໍດີຢູ່ພີ່ນ້ອງເອີຍ ໄດ້ຈ້າງຄ່າຊ່າງເພິ່ນກໍເອົາທຳມະດາພີ່ນ້ອງ ເອົາຖືກແດ່ພີ່ນ້ອງເອີຍເນາະ. ອັນນີ້ກໍຕັ້ງຈ້າງຕັ້ງວານ ທາງອັນຊ່າງຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ເທພື້ນເທຄານໃຫ້ເພິ່ນອີ່ຫຍັງຮຽບຮ້ອຍແລ້ວກໍໂອເຄເດ້ພີ່ນ້ອງເອີຍ. ແລ້ວກໍຖ້າມັນເຫຼືອກໍຊິຈ້າງຕໍ່ໃຫ້ເພິ່ນຕອກອັນນີ້ພີ່ນ້ອງເອີຍ ຕອກແນບຝາໃຫ້ເນາະ. ກະທາງວາລາກະອັນນ່າ ຄິດໄວ້ແຕ່ດົນແລ້ວແຫຼະ ແລ້ວກະທາງອັນເອື້ອຍດວງຕາວັນເພິ່ນກະໃຫ້ແນບອັນນີ້ ຝາໄມ້ເຮ້ຍໃຫ້ເພິ່ນແດ່ ເພິ່ນວ່າ ຖ້າເພິ່ນອັນນ່າ ເວົ້າຄ່າວໆ ເພິ່ນວ່າ ຖ້າເກີດວ່າມີງົບເມືອໜ້າເມືອໃນ ເພິ່ນວ່າເພິ່ນມີທຶນມີຮອນ ເພິ່ນກໍຢາກຊ່ອຍຢູ່ ເພິ່ນເວົ້າເນາະ. ແຕ່ຕອນນີ້ເພິ່ນງົບປະມານມັນກະສັກຫຼັງວິນໜ້າ ສັກໜ້າວິນຫຼັງ ເພິ່ນວ່າ ທາງເອື້ອຍຜູ້ທີ່ຈະຊ່ອຍກໍໄດ້ເນາະ. ອັນນີ້ກະໄດ້ເງິນກ້ອນນີ້ມາ ກໍເປັນເງິນຂອງທາງອັນເອື້ອຍລິຊາພີ່ນ້ອງເອີຍ ທີ່ເພິ່ນຊ່ອຍເນາະ. ນີ້ກໍຊິປະມານນີ້ແຫຼະພີ່ນ້ອງເອີຍ. ໂອ້ ດີໃຈນຳບາດນີ້ ດີໃຈນຳທາງອັນເອື້ອຍບົວສີເພິ່ນພີ່ນ້ອງເອີຍເນາະ. ອ່ະ ຫວ່າງຫັ້ນຍັງຮ້ອງງໍແງຢູ່ເນາະ. ເປັນໄຂ້ ດິນຂີ້ດິນແລ້ວໄດ໋ບາດນີ້. ໂຕຮ້ອນບໍ່? ບໍ່ໄດ້ຮ້ອນປານໃດເນາະ. ຮ້ອນທຳມະດາ. ຮ້ອນທຳມະດາ. ມາຫັ້ນງໍແງຢູ່ໃນເນາະ. ໂດຍ. ເປັນໄຂ້ວ່າຫັ້ນພີ່ນ້ອງເອີຍ. ຕອນນີ້ເພິ່ນກະອັນນ່າ ດີຂຶ້ນແດ່. ໃສ່ຊື່ ຊື່ຫຍັງລູກເຈົ້ານະ? ນີ້ ນ້ອງແອງ. ນ້ອງແອງ. ນ້ອງແອງພີ່ນ້ອງເອີຍ. ນັກສ້າງເພິ່ນກໍຫົວພີ່ນ້ອງເອີຍ ຊື່ນ້ອງແອງເນາະ. ໂດຍ. ຖືວ່າເລື່ອງຂອງຊ່າງນີ້ ກະໄດ້ເປັນທີ່ຮຽບຮ້ອຍແລ້ວເນາະ. ໂດຍ. ມີແຕ່ວ່າຝາກເຈົ້າ ແລ້ວກໍລູກເບິ່ງນຳເພິ່ນເດີ. ໂດຍ. ຊ່ວຍເຫຼືອເພິ່ນນຳແດ່ເດີ. ໂດຍ. ເພາະວ່າເບິ່ງນຳກັນຫັ້ນແຫຼະພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ແນະນຳເພິ່ນນຳເນາະ. ໂດຍ. ບ່ອນໃດທີ່ມັນບໍ່ຄັກບໍ່ແນ່ກະເຈົ້າກະ ຊິຫາໃຫ້ເຂົາກິນເຂົ້າກິນ ເບິ່ງນຳເຂົາເດີ. ໂດຍ. ຖ້າສົມມຸດວ່າເພິ່ນເຮັດບໍ່ຄັກບໍ່ແນ່ກະບອກເພິ່ນວ່າ ເຮັດແບບນີ້ແບບນີ້ ຕາມສະໄຕຂອງເຈົ້າເດີ. ໂດຍ. ເພາະວ່າປູກເຮືອນນະຕາມໃຈຜູ້ຢູ່ເນາະ. ໂດຍ. ປູກອູ່ຕາມໃຈຜູ້ນອນ. ໂດຍ. ຄືວ່າເຈົ້າມັກກະໄດ້ກະບອກເພິ່ນ ກະຄືເຮົາເວົ້າຄ່າວໆຫັ້ນແຫຼະເນາະ ວ່າເທຄານອ້ອມເນາະ ກັນເປື້ອນເນາະ ກັນເຈື່ອນ ກັນຊາຍເຈື່ອນອອກມາເນາະ. ໂດຍ. ກັນເຈື່ອນ ແລ້ວເຮົາກໍເທພື້ນໃສ່ເລີຍບາດນີ້ເນາະ. ໂດຍ. ໂອເຄຢູ່ບໍ່ ໄດ້ຊ່ຳນີ້ເນາະ? ໂດຍ. ອັນນີ້ກະນີ້ແຫຼະພີ່ນ້ອງ ເພື່ອເພິ່ນຊິໄດ້ອັນນີ້ງົບປະມານມາກັນເນາະ. ໂອ້ຍ ພີ່ນ້ອງເອີຍ ທາງເອື້ອຍລິຊາເພິ່ນກະເຮັດວຽກເຮັດງານໄດ໋ເນາະ ບໍ່ໄດ້ຢູ່ບໍ່ໄດ້ເຊົາ. ແມ່ນ. ເພິ່ນກະວ່າ ເພື່ອຊິໄດ້ເງິນມາກໍບໍ່ແມ່ນທຳມະດາເນາະ ມາຊ່ວຍເຫຼືອເຈົ້າກໍ ໂດຍ ອົດເອົາແດ່ເດີ. ໂດຍ. ເປັນຈັ່ງໃດກໍສູ້ໆໄປ ໃນຊ່ວງເວລາທີ່ວ່າລາວບໍ່ໄດ້ເຂົ້າມາຫຼາຍມື້ກໍ ໂອ້ ເປັນອັນນ່າ ທາງຄອບຄົວກະອັນນ່າ ເພິ່ນມີການສູນເສຍຊີ້ນະ. ໂດຍ. ເນາະ ທາງຍາດພີ່ນ້ອງບໍ່ຫຼ້າເນາະ. ໂດຍ. ກໍເລີຍບໍ່ໄດ້ເຂົ້າມາຫາເຈົ້າ. ໂດຍ. ກໍເລີຍເຂົ້າໄປຫາແມ່ເຖົ້າໄທແດ່ ເຮົາຫຍັງແດ່ເນາະ. ໂດຍ. ກໍມີແຕ່ວ່າເຈົ້າກໍໄດ້ຊ່ຳນີ້ກໍອົດເອົາກ່ອນເດີ. ໂດຍ. ມັນກໍໄຄກວ່າແຕ່ກີ້ຫຼາຍ. ໂດຍ. ບໍ່ໄດ້ວ່າໄຄກວ່າແຕ່ກີ້ແບບ 100 ເທົ່າເລີຍ. ໂດຍ. ໄຄເປັນ 100 ເທົ່າເລີຍເນາະ ແຕ່ກີ້ເຈົ້າຍັງຢູ່ໃນຕຽງຫ້າງໆ ລົມພັດຢູ່ວູໆເນາະ. ແມ່ນ. ອັນນີ້ ໂອ້ຍ ບໍ່ໄດ້ພັດແລ້ວ ສັງກະສົງກະສີຫຍັງມັນຮຽບຮ້ອຍເບິດແລ້ວພີ່ນ້ອງເອີຍ. ໂດຍ. ເປັນເຮືອນເປັນຊານ ອັນນີ້ກໍເປັນ ໂອ້ ມູນຄ່າຫຼາຍເຕີບພີ່ນ້ອງເອີຍ ທາງເອື້ອຍລິຊາເພິ່ນຊ່ອຍນີ້. ໂດຍ. ບໍ່ແມ່ນເປັນເກືອບ 2,000 ໂດລາ 3,000 ແລ້ວບໍ່ຈັກນີ້. ໂດຍ. ເນາະ ເຮືອນເປັນຫຼັງ ທັງດິນທັງເຮືອນພ້ອມເນາະ. ໂດຍ. ໝູ່ 3,000 ລະຕີເປັນເງິນບ້ານເຮົານີ້ກໍ ຫ້ວຍ ຫຼາຍລ້ານເຕີບເດ້ນີ້. ໂດຍ. 60 70 ລ້ານ ຜູ້ບໍ່ຈັກເນາະ ຫຼືແນວໃດພີ່ນ້ອງເອີຍ. ໂດຍ. ເງິນ 3,000 ໂດລານີ້ ມັນຖ້າຕີເປັນເງິນບາດນີ້ກໍເກືອບແສນບາດແລ້ວໄດ໋ ແສນບາດເນາະ ວ່າຊັ້ນຊະ. ແມ່ນ. ໄລ່ວ່າຊັ້ນໂລດເນາະ. ແມ່ນ ສ່ຳນັ້ນ. ຂອງເຈົ້ານີ້ກໍ ຫ້ວຍ ໄລ່ເລ່ຍພຸ້ນແຫຼະເຮົາວ່າ. ໂດຍ. ເດີ ເນາະ ອົດເອົາກ່ອນເດີ. ໃນສ່ວນຂອງໄຟຟ້າກະຍັງຄືເກົ່າເນາະ. ແມ່ນ ຍັງຖ້າຢູ່. ຍັງຖ້າຄືເກົ່າ. ເລື່ອງຂອງໄຟຟ້າກະວ່າລະກະຊິໄດ້ເຂົ້າໃຫ້ເພິ່ນຄືເກົ່າເດີ. ໂດຍ. ເປັນໃດ ນ້ຳປະປາໃຊ້ໄດ້ງ່າຍຢູ່ບໍ່? ຍາກ. ຍາກ. ຍາກ ສູບຍາກ. ສູບຍາກ. ແມ່ນ. ເອົາແລ້ວພີ່ນ້ອງເອີຍ ຊິໄດ້ໂທໃຫ້ຊ່າງເພິ່ນມາເບິ່ງແຫຼະ ມັນສູບບໍ່ຂຶ້ນເລີຍບໍ່ ຫຼືແນວໃດ? ມັນຂຶ້ນ ແຕ່ວ່າມັນໜັກ. ມັນໜັກ ມັນຜືດ. ແມ່ນ. ນ້ຳມີ ແຕ່ມັນໜັກ. ໂອ້ ເອົ້າ ດຶງຂຶ້ນມາ ອົດເອົາ ຖ້າໄດ້ເຂົ້າໄຟເນາະ. ແມ່ນ. ກະໄດ້ເຂົ້າໄຟກໍຄືວ່າແຫຼະພີ່ນ້ອງເອີຍ ມັນຕ້ອງໄດ້ຊື້ອັນຫຍັງ ໄອ້ໄດເນາະ. ແມ່ນ. ໄດນີ້ແພງບໍ່? ປະມານ 9 ແສນລ້ານນັ້ນແຫຼະ. ລ້ານໜຶ່ງກໍມຸງ 50 ດອນພີ່ນ້ອງເອີຍເນາະ. ອົດເອົາກ່ອນເດີຊະ. ໂດຍ ອົດເອົາ ພໍໄດ້ປູກຜັກນີ້ແຫຼະເນາະ. ໂດຍ. ໃນສ່ວນຂອງຜັກກໍ ໂອ້ຍ ພີ່ນ້ອງເອີຍ ຕາໜ່າງມັນຕ່ຳເນາະ. ໂດຍ. ງົວກິນຈົນເບິດເລີຍ ຄິດວ່າຊິໄດ້ອັນນ່າ ກິນໝາກແຕງນຳເພິ່ນພີ່ນ້ອງເອີຍ. ໂອ້ຍ ສຸດທ້າຍງົວກິນຈົນເບິດເນາະ. ຈັກໜ້ອຍຊິປູກໃໝ່ອີກ ປູກໃໝ່ເດີ. ໂດຍ. ລົງໃໝ່ອີກພີ່ນ້ອງເອີຍ ເສຍດາຍອີ່ຫຼີໝາກແຕງ. ກຳລັງໃຫຍ່ ຄືນນີ້ ຕິຂ້ອຍກໍເບິ່ງຄູ່ມື້ກາງຄືນ. ໂດຍ ໂດຍ ໂດຍ. ອອກມາເບິ່ງ. ຄືນນີ້ລູກເປັນໄຂ້ໄປຫາແພດຢູ່ຈຸດສຸມສັກຢາ. ກໍເລີຍບໍ່ໄດ້ເບິ່ງ. ກັບມາກໍເຫັນງົວຍັງທັນ. ເອີ ຍັງທັນງົວ. ແມ່ນ. ເລະເທະເລີຍ. ປົກກະຕິໄດ້ຍິນສຽງມັນແລ້ວກໍອອກໄປໄລ່ເນາະ. ອອກໄປໄລ່ແລ້ວມັນຍ່າງເທື່ອນີ້. ມື້ຄືນນີ້ພາແອງນ້ອຍໄປເຂົ້າໂຮງໝໍ. ແມ່ນ. ກໍເລີຍບໍ່ໄດ້ໄລ່ຊ້ຳ. ບໍ່ໄດ້ໄລ່ຊ້ຳ. ອ້າວ ພີ່ນ້ອງເອີຍ ບາດນີ້ເນາະ. ໂດຍ. ຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ. ເອົາ ສູ້ໆຕໍ່ໄປບາດນີ້ເດີ. ໂດຍ. ໄດ້ຊ່ຳນີ້ກໍ ໂອ້ຍ ພີ່ນ້ອງເອີຍ. ໂດຍ ດີໃຈຫຼາຍໆ. ດີໃຈຫຼາຍພີ່ນ້ອງ ດີໃຈແທນເພິ່ນ. ໂດຍ. ເນາະ ເປັນໝື່ນເທົ່າ ພັນເທົ່າພຸ້ນແຫຼະພີ່ນ້ອງເອີຍ. ໂດຍ. ໄຄກວ່າແຕ່ເກົ່າຫຼາຍເນາະ. ໂດຍ. ນີ້ພີ່ນ້ອງເອີຍ. ວ່າຄື ມາແຕ່ໂຮງໝໍຫັ້ນໃດ. ແມ່ນ. ບໍ່ໄດ້ຫຼັບບໍ່ໄດ້ນອນເລີຍ. ບໍ່ ໄຫ້ ໄຫ້ຢ່າງດຽວ. ໄຫ້ ອ່ອນແອ ເນາະ. ໂດຍ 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 ພີ່ນ້ອງເອີຍ ເນາະ. ພີ່ນ້ອງເອີຍ ນີ້ແຫຼະ ສະພາບການເປັນຢູ່ກໍອົດເອົາກ່ອນເດີ. ໂດຍ. ສົງສານເພິ່ນ ເທປູນເທຫຍັງແລ້ວກໍໄຄແດ່ຂຶ້ນດອກບາດນີ້. ໂດຍ. ເນາະ. ຖ້າງົບທີ່ເຫຼືອ ຖ້າວ່າຍັງບໍ່ໄດ້ຊື້ດິນບລັອກຫຍັງກະ ເວລາກໍຊິຈ້າງວານເພິ່ນເຮັດອັນນ່າ ປະຕູໜ້າຕ່າງໃຫ້ເນາະ. ໂດຍ. ແລ້ວກໍໃຫ້ເພິ່ນແນບອັນນ່າໃຫ້ເລີຍ ໃນງົບທີ່ເຫຼືອເດີ. ໂດຍ. ງົບປະມານກໍມີຢູ່ 3 ລ້ານ ພີ່ນ້ອງເອີຍເນາະ. ຂອບບຸນຂອບຄຸນທາງອັນເອື້ອຍລິຊາເພິ່ນ ພີ່ນ້ອງເອີຍ. ໂດຍ ຂອບຄຸນ. ເພາະວ່າເຮົາໄປອັນນ່າ ດຶງໄປຊື້ອັນນ່າ ໃຫ້ທາງແມ່ຕູ້ໄທເນາະ ໄປຊື້ໄມ້ເນາະ ໄປຊື້ນ້ຳມູກນ້ຳມັນໃຫ້ຊ່າງໄປເຮັດໄມ້. ໂດຍ. ກໍມັນຍັງຊິເຫຼືອຢູ່ 3 ລ້ານນະ. ໂດຍ ເນາະ. ໂດຍ. ກໍເລີຍວ່າກະເທີນລະເຮັດໃຫ້ເພິ່ນໃຫ້ມັນແລ້ວວ່າຊັ້ນຊະເນາະ. ໂດຍ. ມັນກໍຍັງບໍ່ຫຼາຍດອກ ຂອງແມ່ຕູ້ໄທກໍແລ້ວເບິດແລ້ວລະ ເງິນກໍຈ່າຍຄ່າຊ່າງຮຽບຮ້ອຍແລ້ວ. ສ່ວນທີ່ເຫຼືອກໍມີແຕ່ວ່າເພິ່ນຢາກຂຶ້ນເຮືອນ ເພິ່ນວ່າບໍ່ມີອັນ ອີຫຍັງເອີ້ນ ບໍ່ມີເງິນ ຢາກຂຶ້ນເຮືອນຫັ້ນລະ. ໂດຍ. ພຸ້ນພີ່ນ້ອງເອີຍ ດິນຊາຍແຫຼະ. ຢ່າ ອັນນ່າປິດໄວ້ເດີ. ບາດນີ້ເດີ. ໂດຍ. ເພື່ອຊ່າງຊິມານີ້. ໂດຍ. ຊາຍມັນຊິໄຫຼໜີອອກຈາກນັ້ນນະ. ແມ່ນ ປິດໄວ້ ເອົາຜ້າບັດມາປິດໄວ້ເດີ. ໂດຍ. ມັນມັກເດ້ເດັກນ້ອຍ. ໂດຍ ໂດຍ ໂດຍ. ເບິ່ງ ເບິ່ງ ເບິ່ງນີ້ ເບິ່ງຕາດິ ລົມໝົດ. ເອີ ເອົາ ພີ່ນ້ອງເອີຍ ຍ່າງມາຫຍັງອັນນີ້ຫະ? ເດີນ ພີ່ນ້ອງເອີຍ ລູກນ້ອງສາວບໍ່? ແມ່ນ. ພຸ້ນ ພີ່ນ້ອງເອີຍ ອັນນ່າ ຍ່າ ອັນ ແອງບໍ່ຢູ່ນຳບໍ່ ແອງນີ້? ລອງອຸ້ມແອງເບິ່ງດູ. ນ້ອງນັ່ງຂີ້ດິນນະ ເອີ ອຸ້ມໄປຫຼິ້ນ. ພີ່ນ້ອງ ເອີ ເອົາໄປ ເອີ ພີ່ນ້ອງເອີຍ ເນາະ ໃຫ້ນ້ອງເພິ່ນອຸ້ມໄປເນາະ. ປົກກະຕິກະ ເພິ່ນກະບໍ່ໄດ້ງໍແງເນາະ ຢູ່ນຳນາຍ. ຖ້າວ່າເພິ່ນບໍ່ໄຂ້ ຖ້າເປັນໄຂ້ແລ້ວເພິ່ນບໍ່ຢາກຢູ່ນຳນ້ອງ ບໍ່ຢາກຢູ່ນຳເອື້ອຍອີກ. ແມ່ນ. ຢູ່ນຳແຕ່ແມ່. ປົກກະຕິມັນກໍງ່າຍຢູ່. ກິນນົມເຈົ້າຄືເກົ່າບໍ່? ຍັງ ຍັງກິນນົມເຈົ້າຄືເກົ່າບໍ່? ແມ່ນ ກິນນົມ. ເອີ ຈະພໍແລ້ວຕິດແມ່ເນາະພີ່ນ້ອງ. ມັນກໍບໍ່ຕິດ ຫັ້ນເດ້ພີ່ນ້ອງ ເປັນໄຂ້ມັນ ຂຶ້ນໄປ ເບິ່ງ ໄປ ໄປເອົາອອກໄປບັດນີ້. ເບິ່ງ ໂອ້ ໄປ ໄປ ໄປລູກ. ເອີ ມັນດື້ເດ້ນີ້ ບັກດື້ເດ້ນີ້. ໄປ ໄປ ນີ້ແຫຼະພີ່ນ້ອງເອີຍ ໄປລູກ. ເອົ້າ ບາດນີ້ພີ່ນ້ອງເອີຍ ຄ່ຳແລ້ວພີ່ນ້ອງເອີຍ ທາງວາລາກະຊິໄດ້ຂໍຕົວກ່ອນພີ່ນ້ອງເອີຍ ຫຼັງຈາກທີ່ຮູ້ຂ່າວແລ້ວເນາະ. ໂດຍ. ວ່າລາຄາສ້າງເທົ່ານັ້ນເທົ່ານີ້ເນາະ ສ້າງເພິ່ນກໍຕົກລົງປົງໃຈແລ້ວພີ່ນ້ອງເອີຍ. ໂດຍ. ທາງວາລາກະ ດີມົກດີໃຈນຳເດີ. ໂດຍ. ຄ່າຊ່າງບໍ່ແພງປານໃດເນາະ. ໂດຍ. ຖືວ່າເພິ່ນກະຕັ້ງຊ່ວຍເຫຼືອເພິ່ນເນາະ. ແມ່ນ. ໂດຍ. ຊ່ວຍເຫຼືອເຈົ້າເພິ່ນວ່າເດີ. ໂດຍ. ເອົ້າ ກະມີແຕ່ວ່າພາກເຈົ້າມີຫຍັງກະເບິ່ງນຳເພິ່ນເນາະ. ໂດຍ. ຕິເອົາຫັ້ນແຫຼະເນາະ ເພິ່ນເຮັດເນາະ. ໂດຍ. ຢາກກະໄດ້ງາມເຮົາກະຕິນຳເພິ່ນ. ໂດຍ. ເນາະ ວ່າເຮັດໃຫ້ມັນອັນນີ້ອັນນີ້ເດີ. ໂດຍ. ເອົາ ໂອເຄ ພີ່ນ້ອງເອີຍ ກ່ອນອື່ນເບິດກະຕ້ອງຂອບບຸນຂອບຄຸນຜູ້ໃຫຍ່ເດີ. ໂດຍ. ທາງອັນເອື້ອຍລິຊາ ພີ່ນ້ອງເອີຍ. ແມ່ນ. ແລ້ວກໍຄອບຄົວເພິ່ນ. ເອົ້າ ຢູ່ດີມີແຮງເອື້ອຍລິຊາເອີຍ ທຸກຄົນ ພວກເອື້ອຍທີ່ຊ່ວຍເຫຼືອເຂົາລ່ຳລວຍທຸກຄົນເດີ ຢູ່ດີມີແຮງ. ໂດຍ ໂດຍ. ຜູ້ທີ່ຊ່ວຍເຫຼືອເຂົາລ່ຳເຂົາລວຍທຸກຄົນ. ໂດຍເນາະ. ໃຫ້ສຸຂະພາບແຂງແຮງ ຢ່າເຈັບຢ່າໄຂ້ເດີ. ສາທຸ ສາທຸ. ໂດຍສະເພາະເນາະ ຜູ້ໃຫຍ່ ແມ່ນ ໃນມື້ນີ້ ແມ່ນ ເນາະ ທີ່ອອກເງິນເດີ. ໂດຍ. ກໍຄືທາງເອື້ອຍລິຊາເດີ. ໂດຍ. ຂໍໃຫ້ເພິ່ນຢູ່ດີມີແຮງເນາະ. ແມ່ນ. ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ໂດຍ. ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ພີ່ນ້ອງເອີຍເນາະ. ສາທຸ. ປາສະຈາກໂລກໄພໄຂ້ເຈັບ ພີ່ນ້ອງເອີຍເນາະ. ໂດຍ. ທາງວາລາກະບໍ່ມີຫຍັງຊິຕອບບຸນແທນຄຸນເພິ່ນ ພີ່ນ້ອງເອີຍເນາະ. ມີແຕ່ຄຳອວຍໄຊໃຫ້ພອນເພິ່ນນີ້ແຫຼະ 10 ນິ້ວເນາະ. ແມ່ນ. ເຈົ້າກະຍາມຫຼັບຍາມນອນກະພາວະນາໃຫ້ເພິ່ນແດ່ເດີ. ໂດຍ. ໃຫ້ເພິ່ນຢູ່ດີມີແຮງ ໃຫ້ມີໂຊກມີລາບຊ່ວຍເຫຼືອເຈົ້າເນາະ. ໂດຍ. ໄດ້ຊ່ຳນີ້ກະ ໂອ້ຍ ຖືວ່າເຈົ້າມີໂຊກ ອັນນ່າ ແມ່ນ ມີບຸນມີນັ້ນແຫຼະເນາະ. ໂດຍ. ມີບຸນວາສະໜາຕໍ່ເພິ່ນເນາະ. ແມ່ນ. ຄັນບໍ່ມີບຸນວາສະໜາຕໍ່ກັນກະຄືຊິບໍ່ໄດ້ຊ່ຳນີ້ເນາະ. ໂດຍ. ທາງອັນນີ້ ນ້ອງ ອັນນ່າ ດີເພັດເນາະ. ແມ່ນ. ກໍເອົານ້ອງ ພີ່ນ້ອງເອີຍ. ໂດຍ. ໂອເຄເດີ. ໂດຍ. ທາງວາລາກໍຊິໄດ້ຂໍຕົວລ່ຳລາກ່ອນ ພີ່ນ້ອງເອີຍເດີ. ໂດຍ. ພີ່ນ້ອງເອີຍ ໂອເຄ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ໂດຍ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີ ພີ່ນ້ອງເອີຍ. ພົບພໍ້ກັນໃໝ່ ບາຍບາຍ.